ຳລັບຄລິບວິດີໂອນີ້ ເຮົາຈະມາເວົ້າຕໍ່ໃນ EP ທີ່ແລ້ວ ຊຶ່ງເປັນ EP ທີ 6 ເນາະ. ສຳລັບ EP ນີ້ ນຸດເອງຈະມາສອນວິທີການເບິ່ງ ຫຼື ການຫາຈຸດໂຊນໃນການຕີຖານແນວຮັບ ແລະ ຖານແນວຕ້ານ ເພື່ອຫາຈັງຫວະໃນການເຂົ້າເທຣດ. ຊຶ່ງແພລດຟອມທີ່ນຸດຈະເອົາມາຍົກຕົວຢ່າງມື້ນີ້ຈະເປັນແພລດຟອມຂອງ BX Trade ຊຶ່ງຈະເປັນການເທຣດໃນທາມເຟຣມໄລຍະສັ້ນເນາະ. ດຽວເຮົາໄປເບິ່ງກັນເລີຍ. ຫຼັງຈາກທີ່ເຮົາລັອກອິນເຂົ້າກະດານເທຣດຂອງ BX Trade ສຳເລັດແລ້ວ, ໃຫ້ເຮົາເລືອກສະກຸນເງິນທີ່ເຮົາຕ້ອງການຈະເທຣດ. ຫຼັງຈາກນັ້ນໃຫ້ເຮົາມາຊູມເບິ່ງກາບກວ້າງໆເນາະວ່າ ໃນອະດີດຕະຫຼາດເກີດຫຍັງຂຶ້ນແດ່, ຈະໃຊ້ໂຊນຖານຮັບຖານຕ້ານໂຊນໃດໄດ້ແດ່. ຊຶ່ງວ່າຖານຮັບຖານຕ້ານຈະແຂງແຮງກໍຕໍ່ເມື່ອມັນຖືກທົດສອບຫຼາຍຄັ້ງ. ຊຶ່ງສ່ວນໂຕຂອງນຸດເອງຈະໃຊ້ສອງຫາສາມຄັ້ງຂຶ້ນໄປ, ຈະໃຊ້ໂຊນນັ້ນເປັນໂຊນຖານຮັບ ແລະ ຖານຕ້ານ. ຊຶ່ງວ່າໂຊນທີ່ເຮົາເຫັນປັດຈຸບັນຢູ່ ກະຊິມີລົງມາທົດສອບຈັກເທື່ອໜຶ່ງເທື່ອ ສອງເທື່ອເນາະ. ແລ້ວກໍຈະມີໂຊນປັດຈຸບັນນີ້ເປັນສາມເທື່ອ. ອັນນີ້ຖືວ່າເປັນໂຊນທີ່ນຸດເອງຈະໃຊ້ເປັນຖານຂອງແນວຮັບເນາະ. ໂອເຄ, ຫຼັງຈາກນັ້ນເຮົາໄດ້ແນວຮັບ, ເຮົາຈະມາຫາຖານຂອງແນວຕ້ານໃນໂຊນນີ້ເນາະ. ໂຊນນີ້ສັງເກດເຫັນວ່າຕະຫຼາດມັນເຮັດຈຸດສູງສຸດໃໝ່ເລື້ອຍໆເນາະ, ເອີ້ນວ່າເປັນ new high ພະຍາຍາມທີ່ຈະກໍ່ໂຕຂຶ້ນໄປ, ແຕ່ກໍບໍ່ສາມາດທີ່ຈະຜ່ານຂຶ້ນໄປໄດ້ເທື່ອ. ອັນນີ້ຖືວ່າເຮົາໄດ້ເປັນກອບໃຫຍ່ແລ້ວເນາະ. ທີນີ້ເຮົາຈະມາຕີໃນກອບນ້ອຍໆ. ເພາະຫຍັງ? ເພາະເຮົາເທຣດໄລຍະສັ້ນເນາະ, ເຮົາຈະຕ້ອງເບິ່ງຮູບແບບຂອງຕະຫຼາດໃຫ້ອອກ. ໂອເຄ, ທີນີ້ເຮົາມາເບິ່ງຍ້ອນຫຼັງເນາະວ່າ ໂຊນໃດແດ່ທີ່ຖານມັນແຂງແຮງ ທີ່ເຮົາເຫັນຢູ່ເນາະ, ນຸດເຫັນພາງໆຕາກະຊິເປັນຢູ່ປະມານໂຊນແຖວໆນີ້, ໂຊນລາຄາແຖວນີ້ແຫຼະເນາະ, ປະມານໂຊນນີ້, ໂຊນນີ້ເລີຍ. ເພາະວ່າຫຍັງນຸດຈຶ່ງເລືອກໂຊນນີ້? ເພາະວ່າໃຫ້ເຮົາສັງເກດເບິ່ງຕະຫຼາດເນາະ, ເວລາທີ່ກາບມັນຂຶ້ນໄປທົດສອບ ເຫັນບໍ່? ມັນໂດນແຮງຂາຍກົດທຸບລົງມາຄ່ອນຂ້າງແຮງເລີຍ. ເຮົາມາເບິ່ງໂຊນນີ້ກໍເປັນລັກສະນະຄ້າຍໆອັນດຽວກັນ, ຄືວ່າໂດນກົດລົງມາເລີຍ. ເຮົາຈຶ່ງໃຊ້ໂຊນນີ້ເປັນໂຊນຖານແນວຕ້ານ. ໂອເຄ, ຕົວຢ່າງເຊັ່ນ ອໍເດີນີ້ເຮົາສາມາດຂາຍໄດ້ເນາະ, ຂາຍລົງມາບາດໜຶ່ງ. ເບິ່ງນຳກັນເນາະວ່າອໍເດີນີ້ຊິປິດຂາຍໃຫ້ເຮົາໄດ້ບໍ່. ເພາະວ່າຫຍັງ? ສາເຫດທີ່ເຮົາເລືອກຂາຍໃນໂຊນນີ້ກໍຄື ໜຶ່ງເນາະ, ຂຶ້ນໄປທົດສອບຖານຂອງແນວຕ້ານບໍ່ຜ່ານ, ແລ້ວກໍຕະຫຼາດກຳລັງມີແຮງຂາຍທີ່ເທໂຕລົງມາຄ່ອນຂ້າງໜັກ, ເຫັນບໍ່? ສັງເກດວ່າມັນມີແຮງຂາຍຢູ່ປະມານສີ່ແທ່ງ. ນຸດເອງຄາດວ່າໜ້າຈະລົງມາຫາທົດສອບຖານແນວຮັບດ້ານລຸ່ມໃກ້ໆຄຽງແຖວລຸ່ມນີ້ໄດ້ເນາະ. ໂອເຄ, ກໍວິນໄປງາມໆເລີຍ. ອັນນີ້ແຫຼະເນາະ ຄືຖານແນວຮັບ ແລະ ຖານແນວຕ້ານ, ເຮົາຕ້ອງເບິ່ງໃຫ້ອອກເນາະ. ເຮົາສາມາດຕີກອບນ້ອຍກວ່ານີ້ກໍໄດ້ອີກເດີ້. ແຕ່ຖາມວ່າອໍເດີນີ້ນຸດເອງຢາກທີ່ຈະອອກບໍ່? ບໍ່ຄ່ອຍປານໃດເນາະ. ເພາະວ່ານຸດເອງບໍ່ຄ່ອຍມັກຢູ່ຕະຫຼາດດົນ, ເທຣດໄມ້ໜຶ່ງສອງໄມ້ແລ້ວກະອອກ, ແລ້ວກະຮອບໜ້າເຂົ້າມາວິເຄາະ, ເຂົ້າມາເທຣດໃໝ່ເນາະ. ການທີ່ເຮົາຢູ່ຕະຫຼາດດົນ ມັນຈະເຮັດໃຫ້ເຮົາຄ່ອນຂ້າງລັງເລ ແລ້ວກະເກີດອາລົມທີ່ແບບວ່າໂມໂຫງ່າຍ, ສະນັ້ນເຮົາຕ້ອງຫຼີກລ່ຽງການຢູ່ກັບຕະຫຼາດດົນ. ຖືວ່າມີແຮງຂາຍກົດໂຕລົງມາຄ່ອນຂ້າງແຮງເລີຍເນາະໃນໂຊນນີ້. ຖານຕ້ານໂຊນນີ້ນຸດເອງມອງວ່າຄ່ອນຂ້າງຈະແຂງແຮງເນາະ, ເປັນກອບນ້ອຍໆ ເຫັນບໍ່? ກາບມັນພະຍາຍາມຜັກດັນລາຄາລົງມາ. ເຜີໆເນາະ, ເຜີໆອາດຈະທະລຸລົງມາໄດ້ເລີຍກໍເປັນໄປໄດ້, ເພາະວ່າແຮງຂາຍມັນກົດໂຕລົງມາຄ່ອນຂ້າງແຮງ ແລ້ວມັນກໍສາມາດພະຍາຍາມທີ່ຈະທຸບໂຕລົງມາເລື້ອຍໆຢູ່ເນາະໃນໂຊນນີ້. ໂອເຄເນາະ, ກໍຈະມີປະມານນີ້ສຳລັບການນຳໃຊ້ຖານຮັບຖານຕ້ານແບບຄ່າວໆ. ຖ້າຫາກວ່າເຮົາເບິ່ງຢູ່ໃນ iPad ຫຼືວ່າໃນຄອມ ແມ່ນຈະສະດວກກວ່ານີ້ເນາະ. ດຽວຄລິບວິດີໂອໜ້າມາສອນໃຫ້, ກົດຕິດຕາມໄວ້ເລີຍ.